ສະບາຍດີເນາະ, ຂ້າພະເຈົ້າຊື່ທ້າວ ບັນດົນ ສຸກສະຫວັນ ຕາງໜ້າກຸ່ມຂຶ້ນມາລາຍງານຊື່ ແລະ ຄົນໃນກຸ່ມກໍມີນາງເສຍຫວ່າງ, ນາງພູຊົງ ແລ້ວກໍກຸ່ມພວກນ້ອງໄດ້ມານຳສະເໜີກ່ຽວກັບແຫຼ່ງທ່ອງທ່ຽວວັດພູສີ ສ່ວນຈະເປັນຈັ່ງໃດນັ້ນ ເຊີນຕິດຕາມຮັບຊົມໄດ້ເລີຍເນາະ. ສະບາຍດີ, ຕອນນີ້ກະພວກນ້ອງກະໄດ້ມາຢືນຢູ່ຕີນພູສີແລ້ວເນາະ. ຈຸດນີ້ກະອອກຈາກທີ່ພັກມາກະປະມານ 14-15 ນາທີ. ເຮົາຈະຂຶ້ນທາງຂັ້ນໄດຕົງນັ້ນ ຂຶ້ນທາງຂັ້ນໄດຕົວນັ້ນໄປປະມານ 350 ຂັ້ນ ແລ້ວກະ ສ່ວນສະຖານທີ່ຈະເປັນຈັ່ງໃດນັ້ນ ຂໍຕິດຕາມຮັບຊົມໄດ້ເລີຍ. ນນີ້ເຮົາກໍຂຶ້ນມາຮອດຈອມປູສີແລ້ວ, ຕໍ່ໄປເຮົາກໍຊິເຂົ້າໄປໄຫວ້ພະເຈົ້າຢູ່ໃນ, ໄປກັນ. ຕອນນີ້ພວກນ້ອງກໍໄດ້ພາກັນເຂົ້າໄປໄຫວ້ພະມາແລ້ວ. ໂດຍນີ້ເຮົາກໍຊິນຳສະເໜີກ່ຽວກັບວິວທຳມະຊາດ ກ່ຽວກັບວັດພູສີ. ໄປກັນເລີຍ.